ສະບາຍດີທຸກຄົນ ຢາລະບຸນ ອັນຍອງຮາເຊໂອ. ມື້ນີ້ມາຮຽນພາສາເກົາຫຼີນຳກັນອີກແລ້ວ. ມື້ນີ້ເນາະ ເຮົາຈະຮຽນກ່ຽວກັບຕົວສະກົດໃນພາສາເກົາຫຼີ. ຕົວສະກົດໃນພາສາເກົາຫຼີເນາະ ມີທັງໝົດເຈັດສຽງ, ແຕ່ວ່າກ່ອນທີ່ເຮົາຈະເຂົ້າໄປຮຽນກ່ຽວກັບສຽງເນາະ ເຮົາມາຮຽນກ່ຽວກັບຕຳແໜ່ງຕົວອັກສອນກ່ອນເນາະ ຫຼືວ່າວິທີການຂຽນພາສາເກົາຫຼີເນາະ ຈາກພະຍັນຊະນະ, ສະຫຼະ ແລ້ວກະຕົວສະກົດເນາະ. ໃນພາສາລາວ ເວລາທີ່ເຮົາຈະຂຽນເນາະ ເຮົາຈະຂຽນ ສົມມຸດເຮົາຢາກຂຽນຄຳວ່າການເນາະ ເຮົາຈະຂຽນຫຍັງ? ກໍໄກ່ ສະຫຼະອາ ແລ້ວກະນໍນົກ ແມ່ນບໍ່? ນໍນົກໂຕນີ້ເນາະ ແມ່ນຕົວສະກົດ ແມ່ນບໍ່? ຕົວສະກົດຈະຢູ່ທາງຂ້າງພະຍັນຊະນະ ແລ້ວກະສະຫຼະ. ແຕ່ວ່າກົງກັນຂ້າມເນາະ ໃນພາສາເກົາຫຼີ ຕົວສະກົດຈະຢູ່ທາງລຸ່ມພະຍັນຊະນະ ແລ້ວກະສະຫຼະເນາະ. ລະສະຫຼະເນາະ ເວລາຂຽນກະຈະແບ່ງອອກຢູ່ສາມແບບ ຄື ໜຶ່ງ ສະຫຼະຈະຂຽນຢູ່ທາງຂ້າງ, ສອງ ສະຫຼະຈະຂຽນຢູ່ທາງລຸ່ມ, ສາມ ຈະມີທັງໂຕທີ່ຂຽນຢູ່ທາງລຸ່ມ ແລ້ວກະຂຽນຢູ່ທາງຂ້າງ ເອີ້ນວ່າສະຫຼະປະສົມເນາະ. ເຊິ່ງມື້ນີ້ເຮົາລອງມາເບິ່ງວິທີການຂຽນທັງສາມແບບນຳກັນເນາະ. ແບບທີໜຶ່ງແມ່ນເຮົາເລີ່ມຈາກແບບທີ່ສະຫຼະຢູ່ທາງຂ້າງເນາະ. ເຮົາເອົາພະຍັນຊະນະຄໍຄວາຍມາຕັ້ງກ່ອນເນາະ. ດຽວເຮົາຈະບວກສະຫຼະອາເຂົ້າໄປເນາະ, ສະຫຼະທາງຂ້າງທີ່ເປັນສະຫຼະອາເນາະ, ໂຕນີ້ສະຫຼະອາທີ່ຈະຢູ່ທາງຂ້າງ. ຄໍຄວາຍບວກກັບສະຫຼະອາຈະອ່ານວ່າຂ້າ ແມ່ນບໍ່? ຖ້າເຮົາບວກຕົວສະກົດທີ່ເປັນງົງົວເຂົ້າໄປເນາະ, ຢ່າລືມວ່າຕົວສະກົດຢູ່ທາງລຸ່ມເນາະ, ຫວ່າງກີ້ເຮົາເວົ້ານຳກັນ ມັນກໍຈະອ່ານວ່າຫຍັງ? ຄັ່ງ ຄັ່ງ ແມ່ນບໍ່? ເບິ່ງຢູ່ໃນບລັອກສີ່ຫຼ່ຽມອັນນີ້ມັນອາດຈະເບິ່ງບໍ່ຊັດເນາະ, ດຽວແຊມຈະຂຽນອອກໃຫ້ຢູ່ທາງນອກ. ເວລາທີ່ເຮົາຂຽນມັນຈະເປັນປະມານນີ້ເນາະ, ຫຼືວ່າຖ້າບໍ່ແມ່ນຄັ່ງກໍຈະເປັນນ້ຳກໍໄດ້ເນາະ. ນໍນົກ ສະຫຼະອາ ແລ້ວກະມໍແມວ. ຮູບແບບການຂຽນກໍຈະປະມານນີ້ເນາະ, ຖ້າໃນກໍລະນີທີ່ສະຫຼະມັນຢູ່ທາງຂ້າງ. ບັດນີ້ໃນກໍລະນີທີ່ສະຫຼະມັນຢູ່ທາງລຸ່ມເນາະ, ດຽວເຮົາລອງເອົາຄໍຄວາຍເປັນພະຍັນຊະນະຄືເກົ່າເນາະ, ແລ້ວກະບວກກັບສະຫຼະທີ່ຢູ່ທາງລຸ່ມ, ດຽວແຊມຊິເອົາສະຫຼະອູມາບວກໃສ່ເນາະ. ໂຕນີ້ກໍຈະເປັນກູ່ ກູ່ ແມ່ນບໍ່? ແຕ່ຖ້າເຮົາບວກຕົວສະກົດທີ່ເປັນງົງົວເຂົ້າໄປ ກໍຈະເປັນກຸ້ງ ກຸ້ງ. ເວລາເຮົາຂຽນເນາະ, ດຽວເຮົາລອງຂຽນຢູ່ນອກບັອກ ກໍຈະປະມານນີ້ ຫຼືວ່າເຮົາຢາກປ່ຽນເປັນລໍລີງກໍໄດ້ເນາະ, ເປັນລຸງເນາະ. ສົມມຸດວ່າລຸງ ກໍຈະຂຽນແບບນີ້ເນາະ, ຕົວສະກົດຢູ່ທາງລຸ່ມຄືເກົ່າ. ບັດນີ້ກໍລະນີທີສາມເນາະ, ກໍລະນີທີ່ມີທັງໂຕທີ່ຢູ່ທາງລຸ່ມ ແລ້ວກະມີທັງໂຕທີ່ຢູ່ທາງຂ້າງເນາະ, ສ່ວນຫຼາຍຈະເປັນສະຫຼະປະສົມ. ຄືດຽວແຊມຈະຍົກຕົວຢ່າງສະຫຼະວາຂຶ້ນມາເນາະ. ເຮົາບວກກໍໄກ່ເຂົ້າໄປກ່ອນແມ່ນບໍ່? ສະຫຼະວາຈະມີສະຫຼະໂອບວກກັບສະຫຼະອາປະສົມກັນເນາະ, ສະຫຼະໂອບວກກັບສະຫຼະອາ. ສົມມຸດເຮົາບວກຄໍຄວາຍເຂົ້າໄປອີກ ມັນກໍຈະອ່ານວ່າຄວາ ແມ່ນບໍ່? ຫຼືວ່າສາມາດອ່ານວ່າກວາກໍໄດ້, ກວາ ຄວາ ປະມານນີ້ເນາະ. ຄັນເຮົາບວກຕົວສະກົດງົງົວເຂົ້າໄປ ມັນກໍຈະເປັນກວ້າງ ກວ້າງ ແມ່ນບໍ່? ເວລາເຮົາຂຽນຢູ່ນອກເນາະ ມັນກໍຈະເປັນປະມານນີ້. ຫຼືຖ້າບໍ່ແມ່ນກວ້າງເນາະ ເຮົາລອງເອົາຄຳອື່ນເບິ່ງ ຫຼືວ່າສະຫຼະເວບໍ? ສະຫຼະເວບວກກັບຕົວສະກົດງົງົວເນາະ ກໍຈະເປັນເວ່ງ ເວ່ງ ປະມານນີ້ເນາະ. ອັນນີ້ແມ່ນຮູບແບບການຂຽນທັງສາມແບບເນາະ, ຈະມີທັງໂຕທີ່ສະຫຼະຢູ່ທາງຂ້າງ, ທາງລຸ່ມ ແລ້ວກະທັງທາງລຸ່ມ, ທາງຂ້າງ ສອງອັນ. ຕໍ່ໄປ ເຮົາມາເບິ່ງສຽງ ເຈັດສຽງຂອງຕົວສະກົດເນາະ, ມີສຽງກໍໄກ່ເນາະ. ທຳອິດເຮົາເບິ່ງສຽງກໍໄກ່, ສຽງກໍໄກ່ຈະມີພະຍັນຊະນະຢູ່ທັງໝົດຫ້າອັນເນາະ, ຫ້າອັນ. ຢູ່ໃນຫ້າອັນນີ້ເນາະ, ຄຳສັບໃດກະຢ່າທີ່ມັນລົງທ້າຍດ້ວຍຕົວສະກົດຫ້າອັນນີ້ ມັນຈະອອກສຽງເປັນກໍໄກ່ເນາະ. ຄືເຮົາມາເບິ່ງຕົວຢ່າງເນາະ, ຕົວທີໜຶ່ງ ມົກ ແມ່ນບໍ່? ມົກ ມົກມີຫຍັງແດ່? ມີມໍແມວ ສະຫຼະໂອ ແລ້ວກະບວກກັບກໍໄກ່ເປັນຕົວສະກົດ, ອ່ານກະອ່ານວ່າມົກເນາະ. ໂຕນີ້ເດ ມໍແມວ ສະຫຼະໂອ ບວກກັບກໍໄກ່ ຊິອົດ, ໂຕນີ້ກະອ່ານວ່າມົກຄືກັນເນາະ. ເພາະວ່າຫຍັງ? ເພາະວ່າມັນນອນຢູ່ໃນຫ້າໂຕນີ້ເນາະທຸກຄົນ, ມັນນອນຢູ່ໃນຫ້າໂຕນີ້. ຖ້ານອນຢູ່ໃນຫ້າໂຕນີ້ປຸບ ໃຫ້ເຮົາປ່ຽນສຽງຕົວສະກົດຂອງມັນເປັນກໍໄກ່ເລີຍເນາະ. ຄືໂຕນີ້ຄືກັນ ພູອອກ ແມ່ນບໍ່? ພູອອກ ໂຕນີ້ເປັນສຽງພູອອກ ກໍເປັນສຽງກໍໄກ່ເນາະ. ໂຕນີ້ກັກ ກະກໍໄກ່ເປັນຕົວສະກົດ ແມ່ນບໍ່? ໂຕນີ້ອີກ ກະກໍໄກ່ເປັນຕົວສະກົດ. ຕໍ່ໄປເນາະ ນໍນົກເປັນຕົວສະກົດ, ນໍນົກເປັນຕົວສະກົດກໍຈະມີຢູ່ສາມອັນ ກໍຄືມີນີອຶນ, ມີນີອຶນຊືດ, ມີນີອຶນຮີອຶດເນາະທຸກຄົນ. ຕົວຢ່າງເນາະ ຈະມີອັນ, ອັນ, ໝັ້ນ. ຕໍ່ໄປ ດໍເດັກເນາະ, ດໍເດັກຈະມີຢູ່ເຈັດໂຕເນາະ, ຈະມີໂຕດີກຶດ, ຊິອົດ, ຊັງຊິອົດ, ຈິອຶດ, ຊືດ, ທີອຶກ ແລ້ວກະມີຮີອຶດເນາະທຸກຄົນ. ໂຕນີ້ເຈັດໂຕນີ້ເນາະ ຈະເປັນຕົວສະກົດດໍເດັກເບິດເລີຍ, ຄ່ອນຂ້າງຫຼາຍໜ້ອຍໜຶ່ງເນາະ, ແຕ່ວ່າພະຍາຍາມຈື່ໆເອົາເດີ. ໂຕນີ້ເນາະ ດີກຶດ ໂຕນີ້ເນາະ, ຖ້າໃນພະຍັນຊະນະເນາະ ມັນອາດຈະເປັນ ທ ທຸງ ແລ້ວກະ ດ ເດັກ ແມ່ນບໍ່? ແຕ່ວ່າໃນຕົວສະກົດເນາະ ມັນຈະເປັນ ດ ເດັກ ສຽງດຽວ ຫຼືວ່າໂຕ 시옷 ໂຕນີ້ເນາະ ເວລາທີ່ເປັນພະຍັນຊະນະ ມັນອາດຈະເປັນ ຊ ຊ້າງ ແມ່ນບໍ່? ແຕ່ວ່າໃນກໍລະນີທີ່ມັນເປັນຕົວສະກົດ ມັນຈະເປັນ ດ ເດັກ. ຮ ເຮືອນ ຄືກັນເນາະ ຮ ເຮືອນ ຫຼືວ່າໂຕ 히읗 ໂຕນີ້ ເວລາເປັນພະຍັນຊະນະເນາະ ມັນຈະເປັນສຽງ ຮ ເຮືອນ ຂຽນບໍ່ງາມກະອົດອ່ານເອົາເນາະທຸກຄົນ ຂຽນຢູ່ຄອມບໍ່ລຶ້ງປານໃດ. ໂຕ 히읗 ໂຕນີ້ເນາະ ຫຼືວ່າ ຮ ເຮືອນ ເວລາເປັນພະຍັນຊະນະເນາະ ມັນຈະເປັນ ຮ ເຮືອນເນາະ ແຕ່ວ່າເວລາທີ່ມັນເປັນສຽງຕົວສະກົດເນາະ ມັນກໍຈະເປັນ ດ ເດັກເນາະ. ເຈັດໂຕນີ້ເນາະ ເປັນສຽງ ດ ເດັກເບິດເລີຍ. ຍົກຕົວຢ່າງເນາະ ມັນຈະມີຫຍັງແດ່? ມີ 닷, 맛, 잇, 잇, 꺿, 밭 ແລ້ວກະ 짒. ຕໍ່ໄປ ຕົວສະກົດ ບ ແບ້ເນາະ ຈະມີຢູ່ສີ່ໂຕ ຄືມີ 비읍 ແລ້ວກະ 피읍 ສຽງໜັກເນາະ ແລ້ວກະມີ 피읍 시옷, 리을 피읍. ເຮົາມາເບິ່ງຕົວຢ່າງເນາະ ຈະມີ 밥, 앞, 업, 읍. ໂຕນີ້ເນາະ ຄືກັນ ຖ້າເປັນສີ່ພະຍັນຊະນະນີ້ເປັນຕົວສະກົດ ແມ່ນຈະອອກສຽງຕົວສະກົດໂຕນັ້ນເປັນ ບ ແບ້. ຕໍ່ໄປ ລ ລີງ ລ ລີງ ກໍຈະມີ 리을, 리을 피읍, 리을 시옷, 리을 티읕 ແລ້ວກະ 리을 히읗 ເນາະທຸກຄົນ. ຕົວສະກົດ ລ ລີງ ອາດຈະອອກສຽງຍາກເນາະ ສຳລັບຄົນລາວ ເພາະວ່າຄົນລາວເຮົາບໍ່ມີຕົວສະກົດ ລ ລີງເນາະ. ເຮົາມາເບິ່ງຕົວຢ່າງນຳກັນເນາະ ແລ້ວກະຊ້ອມອອກສຽງໄປພ້ອມກັນເນາະ. 알, 알 ແມ່ນບໍ່? 널, 올, 홀, 실. ອັນນີ້ແມ່ນຕົວສະກົດ ລ ລີງເນາະທຸກຄົນ. ນອກຈາກຄຳສັບໂຕທີ່ແຊມຍົກມາເນາະ ກໍຍັງມີອີກຫຼາຍໆຄຳສັບເລີຍ. ຕໍ່ໄປ ຕົວສະກົດ ມ ແມວເນາະ ຈະມີຢູ່ສອງອັນ ກໍຄືມີ 미음 ແລ້ວກະ 리을 미음. ຍົກຕົວຢ່າງ ຈະມີ 암 ມີ 삼. ໂຕນີ້ຈະມີແຕ່ຢູ່ສອງໂຕເນາະ ຈື່ງ່າຍໆ ແມ່ນບໍ່? ໂຕສຸດທ້າຍເນາະ ເປັນຕົວສະກົດ ງ ງົວ ກໍຄືຫວ່າງກີ້ນີ້ເຮົາຍົກຕົວຢ່າງນຳກັນມາຫຼາຍອັນແລ້ວແມ່ນບໍ່? ຕົວສະກົດ ງ ງົວ ແມ່ນຈະຂຽນງ່າຍໆ ຄືຂຽນວົງມົນເນາະ ຫຼືວ່າເປັນໂຕ 이응. ໂຕ 이응 ຄືກັນເນາະ ຖ້າສົມມຸດວ່າໃນເວລາເຮົາຂຽນເປັນພະຍັນຊະນະຫັ້ນນະ ມັນຈະເປັນ ອ ໂອ ແມ່ນບໍ່? ແຕ່ວ່າເວລາທີ່ເຮົາຂຽນເປັນຕົວສະກົດເນາະ ມັນຈະເປັນສຽງ ງ ງົວເດີທຸກຄົນ. ຄືໂຕນີ້ເນາະ ຕົວຢ່າງຫວ່າງກີ້ນີ້ເຮົາຍົກຄືກັນ ອ່ານວ່າ 강, 강 ແມ່ນບໍ່? ຕົວສະກົດເປັນໂຕ ງ ງົວ. ອັນນີ້ແມ່ນທັງໝົດເຈັດສຽງເນາະ ທີ່ເຮົາຈະໄດ້ຮຽນໃນມື້ນີ້. ບັດນີ້ເຮົາລອງມາສະຫຼຸບນຳກັນເບິ່ງເນາະ. ມັນຈະມີສຽງ ກ ໄກ່ ນ ນົກ ມ ແມວ ບ ແບ້ ລ ລີງ ດ ເດັກ ແລ້ວກະ ງ ງົວ. ເບິ່ງເປັນຕາຕະລາງແບບນີ້ກໍອາດຈະເບິ່ງງ່າຍຫຼາຍກວ່າເນາະ. ຄືຫວ່າງກີ້ນີ້ ແຊມບໍ່ໄດ້ເວົ້າເນາະວ່າ ຕົວສະກົດເນາະ ມັນມີຢູ່ສອງແບບ ກໍຄື ໜຶ່ງ ແມ່ນຕົວສະກົດແບບດຽວເນາະ ຕົວສະກົດດຽວ, ສອງ ແມ່ນຕົວສະກົດຄວບເນາະ. ຕົວສະກົດດຽວແມ່ນຈະຢູ່ຕາຕະລາງລູກສອນໂຕທີໜຶ່ງ ໂຕນີ້ນີ້ເນາະ. ສ່ວນຕົວສະກົດຄວບແມ່ນຈະເປັນໂຕນີ້ນີ້ ຕົວສະກົດຄວບ. ຕົວສະກົດດຽວກໍຈະເປັນພວກພະຍັນຊະນະດຽວທຳມະດາ, ແຕ່ວ່າຕົວສະກົດຄວບກໍຄື ພະຍັນຊະນະດຽວສອງໂຕມາບວກກັນ ເອີ້ນວ່າພະຍັນຊະນະຄວບ ຫຼືວ່າໃນພາສາເກົາຫຼີເອີ້ນວ່າ 겹받침 ເນາະ 겹받침. ຄືໂຕນີ້ເນາະ ຄ ຄວາຍບວກກັບ ຊ ຊ້າງ ແມ່ນບໍ່? ບວກກັນ ແຕ່ວ່າອອກສຽງ ກ ໄກ່ເນາະ ເວລາເປັນຕົວສະກົດ. ອັນນີ້ເຂົາຈະເອີ້ນວ່າ 겹받침 ຫຼືວ່າຕົວສະກົດຄວບເນາະທຸກຄົນ. ອັນນີ້ເບິດແລ້ວບົດຮຽນຂອງພວກເຮົາໃນມື້ນີ້ເນາະ, ແລ້ວມື້ໜ້າມາຮຽນນຳກັນໃໝ່ເດີ. 다음 시간에 만나요. 바이바이.